ເຖລານຸເຖລະ ເປັນກຽດຈະເລີນພອນ ທ່ານນາງ ສວນສະຫວັນ ວິຍະເກດ ກຳມະການກົມການເມືອງສູນກາງພັກ ສູນກາງ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ບັນດານັກປະພັນ, ນັກກະວີ, ແຂກທີ່ມີກຽດທຸກທ່ານ. ອາດຕະມາ ພະແກ້ວຈ່ອຍ ບົວສາມາ ມີຄວາມປື້ມປີຕິຍິນດີ ແລະ ກະດີໃຈຢ່າງຍິ່ງ ທີ່ບົດກະວີໄດ້ຮັບລາງວັນຊະນະເລີດ ການກວດສອບ 3 ວັນປະຫວັດສາດນີ້. ໂອກາດຕໍ່ໄປ ຂໍເຊີນບັນດາທ່ານໄດ້ຮັບຟັງບົດກະວີທີ່ມີຊື່ວ່າ ຮັກຊາດຫອມແຜ່ນດິນ ເປັນລຳດັບສືບຕໍ່ໄປ. ຮັກໃດໃນໂລກນີ້ບໍ່ມີປຽບສະເໝີເໝືອນ ຮັກແມ່ທໍລະນີນາງຊາດລາວໂດຍແທ້. ຫອມໃດໃນພູມພື້ນຈັກກະວານແສນໂກດ ຫອມບໍ່ປຸນປຽບໄດ້ ຫອມພື້ນແຜ່ນລາວ. ດວງດາວລອຍເລື່ອນລ້ອມ ຫອມຮັກດວງເດືອນ ເໝືອນດັ່ງໃຈຄົນລາວຮັກແພງພົງເຊື້ອ. ຮັກຊາດສູງສຸດນ້ອມ ຫອມມາຕຸພູມເກີດ. 2 ທັນວາ ເກີດຂຶ້ນໄດ້ເພາະຫົວໃຈຮັກໝັ້ນ ມັນສະໝອງເກັ່ງກ້າ ປີຊາແທ້ທ່ານຜູ້ນຳແທ້ແລ້ວ. ວີລະກຳເອກອ້າງ ປະດັບຊາດປະຊາລາວ ໃສສ່ອງຄືຕາເວັນແດງ ເດັ່ນເຍືອງແຍງພື້ນ ງາມດັ່ງຈັນໂທແຈ້ງ ເພັງແສງໃສສ່ອງ ມີແນວທາງຖືກຕ້ອງ ບໍ່ໝອງເສົ້າເສື່ອມສູນ. ບຸນຄຸນທູນເທີດໄວ້ ສະຫຼັກໃສ່ໃນຫົວໃຈ ຈາລຶກໃນຫໍຄຳ ແຜ່ນສີລາປະດັບໄວ້ ຂຽນໃສ່ທໍລະນີຟ້າ ທັງເວຫາອາກາດ ປະກາດຄຸນຈາລຶກນ້ອມ ຖະໜອມໄວ້ຕະຫຼອດໄປ. ນັ້ນແມ່ນນາມທ່ານໄທ້ ປະທານໃຫຍ່ໄກສອນ ພົມວິຫານລືຊາ ຊາເຊັງຄວນຍ້ອງ ໃສສ່ອງຄົມຄວາມຮູ້ ທັງປີຊາສາມາດ ໄຟຮັກຊາດຊື່ນີ້ ບໍ່ມີມື້ມອດສະຫຼາຍ ບໍ່ມີມື້ມອດສະຫຼາຍ. ຜ່ານສົງຄາມໂຫດຮ້າຍ ຫຼາຍຍ່ານທໍລະຫົດ ປົດແອກສັກດິນາມານ ໃຫ້ຊາດມີວັນນີ້. ທຸກທົ່ວທໍລະນີກວ້າງ ເວຫາຍາວຍານ ສາຍທານຂອງແມ່ນ້ຳ ຄູນຄ້ຳແຜ່ນດິນ. ວິນຍານຊາດບໍ່ສິ້ນ ບໍ່ເສຍຊື່ວີລະກຳ ສືບຕຳນານຍາວນານ ຜ່ານມາດຽວນີ້. ຍັງມີແຜສົງຄາມຄ້າງ ເຕັມດິນແດນເກີດ ລະເບີດຝັງຢູ່ພື້ນ ເກືອບຄວາມຕາຍເຊື່ອງຊ້ອນ ນອນເຝົ້າຕະຫຼອດໄປ. 70 ປີທີ່ໄດ້ມີພັກນຳພາ ຫຼາຍທ່ານມໍລະນາໄປ ຫຼາຍທ່ານມໍລະນາໄປ ແຕ່ຫົວໃຈເສຍສະຫຼະສູງ ເກັ່ງຫານຫານກ້າ. ຜ່ານຜ່າທາງຍາວເຍີ້ນ ຮັກແຜ່ນດິນປະເທດຊາດ ເລືອດອາບທາແຜ່ນພື້ນ ພັກຍັງຍືນຢູ່ໝັ້ນ ສະຫຼອງບັ້ນໄດ້ງົດງາມ. ປະທານໄກສອນເກັ່ງຮອບດ້ານ ທ່ານຮັກປະຊາຊົນ ຜົນງານຄຸນຄວາມດີ ຫວ່ານໂຮຍພູມພື້ນ ຍືນຄູ່ໃຈປະຊາເຊື້ອ ຊາວລາວບັນດາເຜົ່າ. ເງົາຄວາມດີ 105 ປີປະກາດກ້ອງ ສະຫຼອງໃຫ້ຕະຫຼອດໄປ ສະຫຼອງໄວ້ຕະຫຼອດໄປ. ຫ້າທົດສະວັດທີ່ໄດ້ ເຕີບໃຫຍ່ຕາມສະໄໝ ລາວເອີຍ. ພາຍໃຕ້ທຸງສີແດງ ພັກປະຊາຊົນກ້າ ພັດທະນາໄປໜ້າ ສີວິໄລເຮືອງຮຸ່ງ 50 ປີໃສກຸງພົນ ໝາກຜົນເຫັນຮອບລ້ານ ຕະການເອອາບແຜ່ນດິນ 50 ປີຕະຫຼອດສິ້ນ ໄຊຊະນະສົມບູນ ປະຊາທິປະໄຕເຕັມ ເພີ່ມພູນຄວາມຄົນ ປະຊາຊົນລາວສ້າງ ແນວທາງລະບອບໃໝ່ ສປປ ລາວ ກ້າວໄປ ສັງຄົມນິຍົມວາດໄວ້ ຫຼັກໄຊໝັ້ນຕະຫຼອດການ ຮັກແຜ່ນດິນສຸດຟ້າ ຮັກປະຊາສຸດຂະໝ່ອມຂະນ້ອຍແລ້ວ ຮັກຜູ້ນຳຊາດກ້າວ ນຳພາລາວຮຸ່ງແຈ້ງ ຈະເລີນຂຶ້ນວັດທະນາ ຮັກຜູ້ນຳຊາດກ້າວ ນຳພາລາວຮຸ່ງແຈ້ງ ຈະເລີນຂຶ້ນພັດທະນາ. ຂໍຂອບໃຈ.